ເລີ່ມແລ້ວເດີ. ລະເຫຼັກອັນນະ ເຮົາຊິຊີ້ຮັດແຕ່ພໍອີກ ຕົວນີ້ເປັນແນວເດີ ເຫຼັກຕະປູໜ້ອຍເດີ ຕະປູກໍບໍ່ເຂົ້າເນາະ. ເຈາະຊີ້ເບິ່ງ ເຕັງນີ້ລະ ເປັນກ້ອງ. ສະບາຍດີທຸກຄົນ ສະບາຍດີຕອນເຊົ້າເດີ. ພໍດີສັ່ງບລັອກນຳແມ່ກຸກກິກມາເພີ່ມເນາະ. ໄດ້ຈັກກ້ອນໄອ້ຫົດ? ໄດ້ 90 ປາຍ. ແໜ ໝາຍວ່າໄດ້ເປັນຮ້ອຍ. 96 ບາດ. ອັນນີ້ແມ່ນສັ່ງບລັອກນຳແມ່ກຸກກິກເນາະທຸກຄົນເນາະ ເພາະວ່າອັນນ່າ ເພິ່ນກຳລັງຊິໄປໃຕ້ເນາະ ຊິໄປໃຕ້ລະ ຄັນບໍ່ສັ່ງມື້ນີ້ກະຄືຊິດົນຢູ່ຊິໄດ້ບລັອກ ເພາະວ່າເຂົາເຈົ້າຊິໄປໃຕ້ລະ ຊິໄດ້ບໍ່ໄດ້ເຮັດວຽກຫັ້ນນະທຸກຄົນ. ກໍເລີຍສັ່ງມາໄວ້ເລີຍ ບລັອກເຮົາຊິເອົາມາກໍ່ຝາກໍ່ຫຍັງແຫຼະ ກັບພໍ່ສົດຖ້າເນາະ ຊ່ຳຊາເພິ່ນມາກໍໜ້າຈະໄດ້ບລັອກເພີ່ມລະ. ເອີຍ ເຄັດແຂ້ວ. ຕອນນີ້ນີ້ກະເສົາຮຽບຮ້ອຍແລ້ວເດີທຸກຄົນເດີ ສີ່ຫ້າເສົານີ້ຊິປະໄວ້ກ່ອນ ບໍ່ໄດ້ແກະເທື່ອດອກ. ບັນຍາກາດກຳລັງດີເລີຍທຸກຄົນ ຊ່ວງນີ້ຟ້າຝົນກຳລັງຄັກເນາະ. ເບິ່ງ ຫຼັງຈາກພໍ່ສົດໄປໂບກມາ ຮູ້ສຶກວ່າມັນດີຂຶ້ນຫຼາຍເນາະ ດີຂຶ້ນຫຼາຍເລີຍເສົາ ແຕ່ລະເສົາເນາະ. ກະຢ່າມັນທຸກຄົນເນາະ ໃສ່ໆໄປ. ກະຄັນເຮົາບໍ່ເຮັດເອງກະແຮ່ງຫຍຸ້ງ ອັນນີ້ເຮັດເອງ. ໂອ້ ແຕ່ວ່າມືໂຕນີ້ບໍ່ມີໂອກາດຊິໄດ້ເຊົາເລີຍ ຮູ້ສຶກມັນໄຄອີກນີ້. ຮູ້ສຶກວ່າມືໄຄຊ້ຳ ເພາະວ່າມັນເຮັດວຽກໜັກໂພດ ມືນີ້ຈົນປວດເບິດ ກຳປັ້ນຊີ້ຈົນແບບຕຶງໆ. ອັນນີ້ໃຫ້ເພິ່ນມາສົ່ງບລັອກເນາະ ບາງທີມື້ນີ້ຊິໄດ້ເລີ່ມກໍ່ແລ້ວເດີທຸກຄົນ. ເອົາ ໄອ້ໂຮດບໍ່ໄດ້ເປີດນ້ຳເລີຍຫວາ? ເປີດນ້ຳເລີຍແມ່. ສອງມື້ເດ້. ເປີດນ້ຳເຫລອ? ແມ່ນ. ເບິ່ງອັນນີ້ນີ້ ໂຕເຮັດນະ ປະສົມປູນເອງມື້ວານນີ້ ໃສ່ນີ້. ທີ່ຈິງກໍປະສົມເອງຕະຫຼອດແຫຼະ ແຕ່ວ່າອັນນີ້ໂຕເຮັດເອງເນາະ ມັນກໍເລີຍແບບບໍ່ລະອຽດປານໃດ ມັນບໍ່ກ້ຽງປານໃດເນາະ ຖູທາງໜ້າບໍ່ນຽນປານໃດ ແຕ່ກະຢ່າມັນທຸກຄົນ ໃຊ້ໄດ້ຢູ່. ເຮຄານເນາະ ອັນນີ້ຊິເປັນຫ້ອງນອນ ໂຊນຫ້ອງນອນ ໂຊນທີ່ເປັນຕຽງ ເອົາຕຽງຊຸບເຂົ້ານີ້ ສະບາຍເລີຍ ຫ້ອງຍັງບໍ່ກວ້າງໆ ຊຸບເຂົ້ານີ້ ປະຕູເຂົ້າມານີ້ ນີ້ເປັນຫ້ອງນອນ. ຕຽງກະຊິບໍ່ກວ້າງປານນີ້ດອກ ມີພື້ນທີ່ທາງຂ້າງຢູ່ ແຕ່ບາງທີກໍຊິພະຍາຍາມເອົາຕຽງໃສ່ໃຫ້ມັນໄດ້ສາມທີ່ນອນ ເພື່ອເອົາໂຕ້ນຳ ຍັດກັນລຳບາກເນາະ. ປະຕູຫ້ອງນ້ຳກໍຊິເຂົ້າໄປນີ້ເນາະ ສະດວກຢູ່ ສະດວກສະບາຍຢູ່. ແລ້ວກໍບລັອກເຂົ້າ ອັນນີ້ກໍໄດ້ ແຂງລະ ນີ້ກໍໄດ້ ໂຕປະສົມເຂັ້ມເຕີບໄດ໋ນີ້ ຈົນເປັນສີດຳ ປູນຂຽວນີ້ ນີ້ບໍ່ແມ່ນປູນແດງ. ທຳມະດາສີປູນມັນຕ້ອງເປັນປະມານນີ້ ເຫັນບໍ່? ອັນນີ້ໂຕປະສົມເຂັ້ມ ມັນເລີຍເປັນສີດຳເລີຍ. ຮຽບຮ້ອຍເນາະທຸກຄົນ. ອັນນີ້ກໍຮຽບຮ້ອຍເບິດລະ ອັນຂັ້ນຕອນວຽກຍາກໆນີ້ແມ່ນແລ້ວເບິດແລ້ວນະ. ນອກຈາກອັນນ່າ ເທຄານແລ້ວກໍຄືສະດວກສະບາຍແລ້ວທຸກຄົນ ອັນອື່ນກໍບໍ່ຍາກເຮ່ງປານໃດລະ. ຕອນນີ້ເທຄານແລ້ວເບິດລະ ມີແຕ່ກໍ່ເດ້ທຸກຄົນ. ບັດນີ້ເທຕໍ່ເສົາກໍ ໂອ້ຍ ແລ້ວ ມີແຮງຂະໜາດ. ຄັນບໍ່ວ່າອັນນີ້ລະແມ່ນຫຍຸ້ງໆເລີຍນີ້ ບັກຍາກເລີຍນີ້. ໂອ້ຍ ໂຫດ ເຈົ້າກໍໄປວຽກແຕ່ເຊົ້າເນາະ. ເອີ ລາວບອກໃຫ້ໄປຫາແຕ່ເຊົ້າຕິ? ໂດຍ. ລາວເປັນຄົນປິດເປີດນ້ຳນະທຸກຄົນ ໂຕຢາກໄດ້ນ້ຳມາມ່ານີ້ ຢາກໄດ້ນ້ຳມາມ່າ. ດິນຍັງເຫຼືອສອງຫ້ອງນີ້ຍັງບໍ່ໄດ້ມາ ແຕ່ວ່າຫ້ອງນີ້ນີ້ ຮູ້ສຶກວ່າມັນຢູ່ໂຕລະທຸກຄົນ ນ້ຳມັນເລີ່ມຢູ່ໂຕລະ ເພາະວ່າເບິ່ງຈາກຝານີ້ເຫັນບໍ່ ທາງນີ້ຍັງແຫ້ງຢູ່ ທາງນີ້ຈົນປຽກເບິດລະ. ຄ່ອນຂ້າງວ່າຢູ່ໂຕລະ ດິນສອງອັນນີ້. ວ່າແລ້ວ ຄັນລາວເປີດນ້ຳ ເຮົາກໍຊິເອົາມາໃສ່ໂຕນີ້ ໃສ່ໂຕນີ້ຢ່າງດຽວແລ້ວກໍຈົບແລ້ວນີ້. ມາຫຼາຍໆກໍຄັກລະ. ໄປ ດຽວຈຶ່ງວ່າກັນ. ປ່ຽນເຄື່ອງກ່ອນ ຕອນນີ້ຍັງບໍ່ໄດ້ປ່ຽນເຄື່ອງຕອນເຊົ້າເທື່ອ ປວດມື. ດຽວຊິໄປແຊ່ນ້ຳອຸ່ນກ່ອນ ມືນີ້ກໍໄດ້. ເອົາແຕ່ເສົາເລີຍນະ ພໍຊິເລີ່ມກໍ່ຈາກທາງນັ້ນທຸກຄົນ. ເລີ່ມກໍ່ເລີຍລະເດີ ບໍ່ມີຫຍັງຫຼາຍ ອ້າຍມາໂທມາບອກ. ທັງໝົດມີ 90 ກ້ອນ ສອງແຖວ 20 ກ້ອນ ສີ່ແຖວກໍ 40 ກ້ອນ ໄດ້ປະມານ ຄັນວ່າກໍ່ອັນນີ້ສອງແຖວ ກໍກໍ່ນັ້ນໄດ້ອີກສອງແຖວ ວ່າຊັ້ນຊະທຸກຄົນເນາະ. ໄດ້ແນວລະສອງແຖວ ກະເບິດ 90 ກ້ອນ ກ້ອນໜຶ່ງ 4,500 ກີບທຸກຄົນ. ບລັອກອັນນີ້ ກ້ອນໃຫຍ່ຫັ້ນ ບລັອກໃຫຍ່ຫັ້ນ 8,000 ກີບ ບລັອກອັນນີ້ນີ້ 4,500 ກີບ. ແຕ່ວ່າຊາຍອັນນີ້ນີ້ກໍ່ຄັກເດ້ທຸກຄົນ ມັນພໍດີມີຫີນນ້ອຍໆເນາະ ປະສົມປົນ ກໍ່ຄັກດີຢູ່. ຄັນຊາຍນ້ຳຂອງກໍ່ນີ້ມັນຢາກເລະທຸກຄົນ ຄັນທຽບເດ້. ກ້ຽງອີກໜຶ່ງໄປໃສລະພໍ່? ເອີ ຢູ່ຫັ້ນເດ້ ເຫັນລະ. ດຽວໂຕຊິໄປກໍ່ຝັ່ງນັ້ນ ຊິໄປກໍ່ຝັ່ງນີ້ເລີຍ ກໍ່ຄົນລະທາງ. ມື້ວານເທຄານໄປໄດ້ກະພໍເອົາອອກໄດ້ລະ. ເລີ່ມລະເດີ. ລະເຫຼັກອັນນະ ເຮົາຊິຊີ້ຮັດເດ້ ເພາະໂຕນີ້ເປັນແນວເດີ ເຫຼັກຕະປູນີ້ເດີ ຕະປູກໍບໍ່ເຂົ້າເນາະ. ເຫຼັກມັນຫຍັງ? ເຫຼັກເຮົາອັນນະ ຮັດອັນນະ ຫົວບລັອກນະ ທົບໃສ່ຫົວບລັອກນະ ເຫັນນະ ບໍ່ໄດ້ທົບນະ ຊີ້ນີ້ນະ. ເອີ ຊີ້ກໍໄດ້ເອົາສະຫວ່ານບໍ່ໄປຊີ້. ເລີ່ມກໍ່ລະທຸກຄົນ ກໍ່ ກໍ່ ດຽວກໍແລ້ວ ເອົາບລັອກກໍ່. ເປະຢູ່ຕິ. ເບິ່ງໃນກ້ອງ. ມັນອັນນັ້ນນະພໍ່ ເປັນຄານມັນຄົດນະພໍ່. ຄານວ່າຊັ້ນລອຍຢູ່ ອັນໃດກໍມີ. ຄັນນີ້ເຮົາເຮັດກາງຄືນເດ້ທຸກຄົນ. ຕ້ອງໄດ້ປັບດິນພວກນີ້ນຳທຸກຄົນ. ດຽວເອົາກ້ອນຫີນມາຕ່ອຍຄານ ຄານອອກ ປັບດິນເລີຍ. ໝົດຄານກໍໄດ້. ຈ້ຳ ຈ້ຳ ຈ້ຳ. ລາວອອກມາມ້ຽນນີ້ບາດດຽວ ໄມ້ນັ້ນນະ ຍະ ມັນຢຽດ ຢຽດຢູ່ເກົ່າອີກ. ປີໂປມາແລ້ວ. ອະນາໄມກ້ຽງແອະແຊະ. ຕອນນີ້ກະໄດ້ເວລາປັບດິນຢ່າງໜັກເນາະ ປັບຫຼາຍຢູ່ທຸກຄົນ. ຮະ? ປັບຢ່າງໃຫຍ່ ປັບໄປປັບມາ ດຽວມັນກະພຽງເອງ. ກ່ອນເດີທຸກຄົນເດີ. ຊົງກໍຍາກ ກໍເບິ່ງນີ້ ມັນລຶ້ງ. ໃຄແຕ່ຟ້າມັນບົດຢູ່ທຸກຄົນ. ຊົງຊິປະຢັດປູນຢູ່ ໃສ່ອັນນີ້. ຈາກມັນກໍບລັອກໃຫຍ່ລະ ມັນກໍບລັອກນ້ອຍ ໂອ້ຍ ແຕ່ມັນບລັອກນ້ອຍ ຈະແມ່ນຂີ້ປະຕິວໄປເລີຍ. ເບິ່ງພໍໃສ່ທາງນັ້ນກ່ອນ. ເອົ້າ ພໍເອົາລົງອີກແດ່ພໍ່. ເອີ ເອົາລົງ ເອົາລົງລຸ່ມພຽກກ່ອນໜ້ອຍໜຶ່ງເນາະ. ໂຕນີ້ໃສ່ຍາກໆເລີຍ ປາຍມັນ ມັນບໍ່ຄືບລັອກໃຫຍ່. ນີ້ເດີ ໃສ່ເຂົ້າໄປ. ບໍ່ຄ່ອຍເປືອງປູນປານໃດທຸກຄົນ ເຮັດອັນນີ້ ຄືຕົວໃຫຍ່. ຂູດຂ້າງມັນອອກດີໆ ດຽວໄວ້ໃຫ້ໂບກໄດ້ນີ້. ເອີ ຂູດຢູ່ ເຫ່ຍເລີຍປູນນີ້. ກໍໄປຢູ່ ກໍກັບຢູ່ ເພື່ອເປັນເດີ ກໍກັບຕ້ອງຢູ່ຟາກນີ້ ງ່າຍ. ກໍແລ້ວລະເດີ ສອງກ້ອນເນາະ. ກໍອັນນີ້ບຶດດຽວກໍແລ້ວກໍທຸກຄົນ ກໍຝານີ້ນະ. ຄັນວ່າເຮົາໄດ້ເຮັດແທ້ໆ ດີລະແມ່ນບໍ່ເກີນ 5 ມື້ທຸກຄົນ ແທ້ເດ້. ເວົ້າເລື່ອງກໍອັນນີ້ນີ້ ຝາບົດຕົວນີ້ແຮງຄັກແຮງແລ້ວໄວນີ້ນະ. ໂອ້ ຍຸງກັດເລີຍທຸກຄົນ ກໍ່ໄປກໍ່ມາສົ້ງຂາສັ້ນລະ ຄັນຂາເຂົາຢູ່ເດີ. ນ້ຳເທິງພູມາແລ້ວ ເບິ່ງທຸກຄົນ ເຮົາຂຸດຂຸມອອກແລ້ວກະມານ້ຳເຂົ້າໄປ. ຕອນນີ້ດິນຕົວນີ້ເລີ່ມຊຸດລົງລະ ຂະໜາດຍັງບໍ່ທັນອັນນັ້ນເທື່ອໃດນີ້. ເຂົາຈ້ອຍວ່າຊິໃສ່ໝົກແລ້ວກະ ຕ່ຳໆ ມັນກໍໄດ້ແລ້ວ. ມັນຍັງນ້ຳບໍ່ທັນອັນນັ້ນຊ້ຳ ໂຕຂຸດໄປໄດ້ປະມານສ່ວນໜຶ່ງທຸກຄົນ ສ່ວນທີສອງມັນກະເບິດລະ ມັນປຽກແຕ່ທາງໜ້າ ແຕ່ທາງໜ້ານີ້ແຂງແລ້ວເດ້ນີ້. ທາງໜ້ານີ້ແຂງ ທາງໜ້ານີ້ແຂງແລ້ວ ແຕ່ວ່າຝົນມັນຕົກຖືກເດ້ເນາະ ກໍເລີຍອັນນັ້ນ ແຕ່ວ່າທາງລຸ່ມຫັ້ນມັນຍັງບໍ່ທັນມາໄດ້ທີ່ເນາະ. ຄືໂຕນີ້ນີ້ເກືອບໄດ້ທີ່ແລ້ວເດ້ນີ້ ໂຕຫ້ອງນ້ຳຫັ້ນ ເພາະວ່າມັນອັນນ່າ ເຮົາມາໄປຫຼາຍເຕີບແລ້ວ ຫ້ອງນີ້ກໍເກືອບວ່າໄດ້ທີ່ລະ. ເຫັນບໍ່ ດິນມັນຫຼຸບລົງບັກຫຼາຍໆ ຖ້າເບິ່ງເນາະທຸກຄົນເນາະ. ອັນນີ້ເຮົາປັບມັນພຽງໆເລີຍ ມັນຊິຫຼຸບລົງຫຼາຍປານໃດເນາະ. ໄວ້ແລ້ວຊິໃຫ້ທຸກຄົນເບິ່ງ ຕອນນີ້ກໍ່ເຂົ້າໄປສອງອັນລະ ດຽວຕົວຊິເອົາສາຍໄຟມາລະ ເອົາສະຫວ່ານຊີເນາະທຸກຄົນ ຕອກເຫຼັກເນາະ ຕັດເຫຼັກນຳ. ເຈາະສີ່ຮູ ເຕັງອັນນີ້ລະກໍຈຶ່ງກໍ່ເພີ່ມ. ຮະ? ເຮ ພໍປ່ຽນໄປ ວ່າບໍ່ຕໍ່ແຮງແລ້ວດຽວນີ້. ແຕ່ກີ້ຄືວ່າຕໍ່ແຮງ ຕໍ່ແຮງຢູ່ ຕອນເລີຍ ເລີຍ ຫຼາຍຢູ່ ຍາວເຕີບຢູ່. ກໍຈຶ່ງເຕັງລົງເອົາເນາະ. ດຽວເຮັດເຖາະ. ດຽວຊິຕັດເຫຼັກໄວ້ເລີຍ. ອ້າວ ບໍ່ເລັ່ງເພຍເກາະ. ດຽວກໍ່ຂຶ້ນສີ່ກ້ອນທຸກຄົນເນາະ ກໍ່ບລັອກຂຶ້ນສີ່ບລັອກ ແລ້ວກະຊິໄດ້ເທຄານ. ດຽວເຫຼັກນີ້ເອົາບລັອກເຕັງລົງກໍໄດ້. ສອງກ້ອນ ແລ້ວກະສີ່ ເອົາເຫຼັກເຕັງ. ເຮັດອີ່ປະໄວ້ນະທຸກຄົນ ພໍສົດເຮົາເລັງແລ້ວ ເຮົາກໍຈຶ່ງອັນນັ້ນ. ເລັງແລ້ວເຮົາມີຫຍັງ ທີ່ບ້ານ ກໍ່ຂຶ້ນ. ເລັງແລ້ວວຽງ. ໂອ້ ຕ່ຳເລີຍ. ກໍ່ຂຶ້ນນະທຸກຄົນ ບລັອກສາມ ບລັອກສີ່ ແລ້ວກໍຈຶ່ງເທຄານ. ໂຕທີ່ໄປ 4 ໂມງພໍສົດເນາະ. ກໍ່ສອງບລັອກແລ້ວຊິໄປສີ່ຮູກ່ອນ. ໄປເຈາະຮູກ່ອນທຸກຄົນ ເຈາະຮູຂ້າງນີ້ ແລ້ວກະຂ້າງນັ້ນ ແລ້ວກະຂ້າງນັ້ນໄວ້ເນາະ. ດຽວເຮົາກໍຊິກໍ່ໄປເລື້ອຍໆນະທຸກຄົນເນາະ. ໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມໃນຊ່ອງໂຕໂຍຍສອງລໍ້ພາເລາະແດ່ເດີ. ສຳລັບຄລິບນີ້ຂໍຕົວລາທຸກຄົນໄປກ່ອນ ແລ້ວເຈີກັນຄລິບໜ້າທຸກຄົນ. ເລີ່ມໄດ້ກໍ່ລະ ບລັອກກໍຊິເບິດລະທຸກຄົນເອີຍ. ອໍ ທຸກຄົນ ລືມບອກທ້າຍຄລິບເນາະ. ຢ້ານທຸກຄົນຊິຄອມເມັນວ່າ ຄືບໍ່ຂຶ້ນໂຄງຫຼັງຄາກ່ອນລະຈຶ່ງກໍ່. ຄືຕອນນີ້ເຮົາຍັງບໍ່ມີຊ່າງເດີທຸກຄົນເດີ ບອກທ້າຍຄລິບກ່ອນ. ດຽວຊິມີຄົນສົງໄສອີກເນາະ. ເຮົາເລີຍເຮັດສິ່ງທີ່ເຮັດໄດ້ຖ້າ ເພາະວ່າເຮົາຂຶ້ນໂຄງຍັງບໍ່ທັນອັນນັ້ນເທື່ອ ເຮົາຕ້ອງຖ້າຊ່າງເນາະ. ເຮົາຖ້າຊ່າງກ່ອນເດີ.